ທີ່ສະໝັກໂບຣກເກີ ACMM ເນາະ ກົດເຂົ້າມາທີ່ລິ້ງ ແລ້ວມັນຊິໂຊຂຶ້ນມາໜ້ານີ້ ບ່ອນຫ້ອງສະໝັກສະມາຊິກນັ້ນເອງ. ຫ້ອງແລກແມ່ນໃຫ້ເຮົາໃສ່ Gmail ເນາະ ເປັນ Gmail ທີ່ວ່າບໍ່ເຄີຍສະໝັກມາກ່ອນໂຕນີ້. ແລ້ວກະຫ້ອງທີສອງເນາະ ໃຫ້ເຮົາກົດໄປບ່ອນຮັບລະຫັດຢືນຢັນ ໂຕສີເຫຼືອງໆນີ້. ຫຼັງຈາກນັ້ນໃຫ້ເຮົາອອກແລ້ວໄປເຂົ້າທີ່ Gmail. ຫຼັງຈາກນັ້ນເຂົາເຈົ້າຊິສົ່ງມາທາງ Gmail ແລ້ວເຮົາກົດໄປບ່ອນສະແດງຮູບພາບບ່ອນນີ້ນີ້ເລີຍ ແລ້ວມັນຊິໂຊລະຫັດຂຶ້ນມາໜ້ານີ້ ຄືລະຫັດຢືນຢັນຂອງທ່ານຄືເລລາ ໃຫ້ເຮົາຄັດລອກເອົາແຕ່ຕົວເລກເນາະ ແລ້ວເອົາມາວາງໃສ່ບ່ອນຫ້ອງລະຫັດຢືນຢັນນີ້ເນາະ ແລ້ວກໍກົດເບີໂທໃສ່. ອັນນີ້ນີ້ເປັນເບີໂທຂອງຄົນອື່ນເດີທຸກຄົນ ບໍ່ແມ່ນເບີໂທຂອງຂ້າພະເຈົ້າເນາະ. ແລ້ວໃຫ້ເຮົາກອກລະຫັດຜ່ານ ເປັນລະຫັດຜ່ານທີ່ວ່າເຮົາສ້າງຂຶ້ນເອງເນາະ ຕ້ອງມີຫົກໂຕຂຶ້ນໄປຢ່າງໜ້ອຍ ໃສ່ແນວໃດກໍໄດ້. ຫຼັງຈາກທີ່ວ່າໃສ່ແລ້ວກໍບໍ່ຈື່ກໍແຄບໄວ້ເນາະ ເປີດບ່ອນຕານີ້ແຄບໄວ້ປຶບ ບໍ່ພໍໂຕໃດເຮົາກໍສາມາດຕື່ມໃສ່ ແລ້ວກໍມາຢືນຢັນລະຫັດຜ່ານເນາະ ຢືນຢັນລະຫັດຜ່ານໂຕນີ້ ເອົາຫ້ອງທາງເທິງຫັ້ນແຫຼະມາຢືນຢັນເນາະ. ໂຕນີ້ເປັນລະຫັດຜ່ານເຂົ້າສູ່ລະບົບເດີທຸກຄົນ ໃຫ້ເຮົາຈື່ເນາະ ແລ້ວກໍສະໝັກສະມາຊິກເລີຍທຸກຄົນ ເພາະວ່າຫ້ອງສຸດທ້າຍປ່ຽນບໍ່ໄດ້ເນາະ. ຫຼັງຈາກນັ້ນມັນເດ້ງຂຶ້ນມາໜ້ານີ້ ແມ່ນໃຫ້ເຮົາກົດໄປບ່ອນກອກຂໍ້ມູນເນາະ. ຫຼັງຈາກນັ້ນເລືອກປະເພດເອກະສານ ມັນຊິມີຫຼາກຫຼາຍເນາະໂຕນີ້ ແຕ່ວ່າທາງນີ້ຊິຂໍເລືອກເປັນບັດປະຈຳໂຕ ກົດໄປບ່ອນກະລຸນາເລືອກ ຈະມີໃບຂັບຂີ່ ແລ້ວກະໜັງສືເດີນທາງ ແລ້ວກະອື່ນໆອີກເນາະ ບັດປະຈຳໂຕ. ID ນີ້ແມ່ນຈະເປັນບັດປະຈຳໂຕເດີທຸກຄົນ ທຸກຄົນກົດໄປບ່ອນອັບໂຫຼດດ້ານໜ້າເນາະ ຈະເປັນດ້ານໜ້າຂອງບັດປະຈຳໂຕນັ້ນເອງ ກົດຕິກໃສ່. ແລ້ວກະຫ້ອງທີສອງເນາະ ຈະເປັນດ້ານຫຼັງຂອງບັດປະຈຳໂຕ ກົດຕິກໃສ່ ແລ້ວກະໃສ່ຊື່ກັບນາມສະກຸນ. ບາດນີ້ເຮົາຊິໃສ່ເປັນພາສາອັງກິດເດີທຸກຄົນ ເປັນພາສາລາວນີ້ໜ້າຈະບໍ່ໄດ້ເນາະ. ອັນນີ້ໃສ່ຕົງກັບບັດປະຈຳໂຕທີ່ວ່າເຮົາໃຊ້ຢືນຢັນເດີ ເພາະວ່າມັນຊິສະດວກໃນການຝາກການຖອນໃຫ້ເຮົາເນາະ. ແລ້ວກະຫ້ອງສຸດທ້າຍກໍຄືໃສ່ເລກບັດປະຈຳໂຕຂອງເຮົາເນາະ. ອັນນີ້ກໍຕ້ອງໃສ່ໃຫ້ຕົງເນາະ ຖ້າວ່າຜິດພາດໂຕໜຶ່ງກໍຄືຈະຢືນຢັນບໍ່ຜ່ານເລີຍ. ມາ ໂຕນີ້ນີ້ ເຮົາຕ້ອງໃສ່ໃຫ້ຖືກເນາະ ເອົາໃຫ້ມັນແນ່ໆ ເອົາໃຫ້ມັນຊັດໆເນາະ. ແລ້ວກໍກອກໃສ່ເນາະ ໂຕນີ້ ມີສຽງລົບກວນໜ້ອຍໜຶ່ງ. ແລ້ວກໍສຸດທ້າຍກໍຄື ເຮົາບໍ່ໃສ່ກໍໄດ້ເນາະ ເຄື່ອງໝາຍຂີດ ຫຼືວ່າເຮົາຊິໃສ່ກໍໄດ້ ແລ້ວກໍກົດຖັດໄປ. ແລ້ວກໍມາໜ້ານີ້ແມ່ນມັນຊິໃຫ້ເຮົາເລືອກວັນເກີດເນາະ ເອົາຕົງກັບບັດປະຈຳໂຕຄືກັນເນາະ ໂຕນີ້. ຫ້ອງທຳອິດກໍຄືເຮົາຊິເລືອກປີເກີດ ແລ້ວກໍຫ້ອງຕໍ່ມາເລືອກເດືອນເກີດ ແລ້ວກໍມາເລືອກວັນທີເກີດ ແລ້ວກໍກົດຢືນຢັນ. ຫຼັງຈາກນັ້ນກົດເລືອກສັນຊາດເນາະ ໃຫ້ເຮົາເລື່ອນຫາຄຳວ່າລາວເດີທຸກຄົນ ມັນຊິຢູ່ໝວດໝູ່ຂອງໂຕ L ເນາະ. ເຮົາເລື່ອນໄປນີ້ ແລ້ວກໍກົດຢືນຢັນ ແລ້ວກໍກົດໄປບ່ອນໃໝ່ ແລ້ວກໍຢືນຢັນ ແລ້ວກໍກົດມາຫ້ອງສຸດທ້າຍ ກໍຄື ໂຕນີ້ນີ້ກໍເລື່ອນຫາຄຳວ່າລາວເນາະ. ແລ້ວກໍກົດໄປເລື່ອນຫາຄຳວ່າລາວ ນີ້ເນາະ ແລ້ວກໍກົດຢືນຢັນ ແລ້ວກໍກົດໝາຍເລກພາສີນີ້ ເຮົາໃສ່ເປັນເລກໄປສະນີກໍໄດ້ທຸກຄົນເນາະ ເລກໄປສະນີຂອງແຂວງ. ແລ້ວກໍທີ່ຢູ່ນີ້ໃສ່ເປັນເມືອງເນາະ ໃສ່ເປັນເມືອງ ເຮົາຢູ່ເມືອງໃດເຮົາກໍໃສ່ ໃສ່ຊື່ບ້ານກໍໄດ້ນະທຸກຄົນເນາະ ໂຕນີ້. ແລ້ວກໍຢືນຢັນເນາະ ຖັດໄປ. ແລ້ວກໍໂຕນີ້ນີ້ ເຮົາສາມາດເລືອກໂຕໃດກໍໄດ້ເນາະ ຕິກໃສ່ ສາມາດເລືອກຕາມໃນຄລິບກໍໄດ້ເດີທຸກຄົນ. ແລ້ວກໍມາກົດຢືນຢັນເນາະ ແລ້ວກໍຕໍ່ມາກໍຄືແຫຼ່ງເງິນທຶນຂອງຄົນຄືອະໄລເນາະ ບຳນານບໍ່ ເງິນກູ້ບໍ່ ປະມານນີ້. ອາດຈະເປັນລາຍໄດ້ຈາກການລົງທຶນ. ຕໍ່ມາກໍຄືສອງ ນີ້ເນາະ ຕິກ ສາມາດຕິກໄດ້ນີ້ເລີຍ ລາຍໄດ້ຕໍ່ປີກະຢູ່ທີ່ປະມານນີ້ເນາະ ແລ້ວກະຕິກຖັດໄປ ແລ້ວກະມາກົດບ່ອນຢືນຢັນ ແລ້ວກະຖັດໄປ ສະແດງວ່າເຮົາສະໝັກບັນຊີສຳເລັດ ມີແຕ່ລໍຖ້າວ່າເຮົາຢືນຢັນຕົວຕົນນັ້ນຊິຜ່ານຫຼືບໍ່ຜ່ານເນາະ. ນີ້ມັນກຳລັງກວດສອບໃຫ້ເຮົາ.